ເອົາເປັນໄປເລີຍໂລດ. ເປັນຫຍັງ? ເປັນເພີ. ຖ້າກິນ ຖ້າກິນ. ເທີ ອັນນີ້ບໍ່? ອັນນີ້ບໍ່? ມັນຄືບໍ່ອອກຫຼຸດ. ບໍ່ອອກ ບໍ່ອອກ. ເບິ່ງ ມັນເຮັດ. ເລືອດອອກບາດນີ້. ເອົ້າ ເລືອດອອກ ເລືອດອອກບໍ່ເຊົາບາດນີ້. ໂອ້ຍ ຢ່າເດີ. ໄປ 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 ປົບ ປົບ. ເອົາ ແມ່ນແລ້ວບໍ່ນີ້? ມັນຄືນ້ອຍແທ້ວະ. ແປັບ. ຫາງາມ. ວັນແລກທີ່ໄດ້ເກີດ ຕ້ອງໄດ້ເຫັນ ຕ້ອງໄດ້ເປີດ. ເຮັດດີຈັງວະ ບໍ່ຈັກໄດ້ຊິເວົ້າ. ໃສ່ມາໂລດ ບໍ່ເປັນລາຄາ. ທາງມັນຖືກເລີຍ ແນວໃດທາງມັນຖືກເລີຍ. ໃສ່ມັນ ໃສ່ມັນ ນີ້ແຫຼະ. ພຸ້ນ ພຸ້ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກຄົນເນາະ. ມື້ນີ້ກະຊິໄປໃສກໍລົດ? ໄປໃສມື້ນີ້? ໃສ່ກັບໜູເນາະ. ເບິ່ງດູ ຈັກອັນກັບນະ? 10 ອັນ. 10 ອັນ. ສອງ ເບິ່ງ ຢືນເບິ່ງດູ. 10 10 ອັນ. ສອງ ສີ່ ມື້ນີ້ໝໍລຸດຊິພາໄປ. ຫົກ ໄປທຸກຄົນ ດຽວໄປຍ່າງໄປນຳກັນ. ວ່າອັນປູກໝາກກາເຟແລ້ວເນາະ ປູກຕົ້ນກາເຟເດີ. ນີ້ຕົ້ນກາເຟເຫັນບໍ່? ປູກໄດ້ແລ້ວເນາະ. ກະທາງພຸ້ນກະເຫັນບໍ່ ເພິ່ນປູກໄດ້ແຫຼະ ເປັນໝາກແລ້ວຂອງເພິ່ນ ປູກ 2 ປີບໍ່ ຫຼື 3 ປີນີ້ແຫຼະ ເປັນໝາກແລ້ວ. ອັນນີ້ຄືເຂົາຂ້າຫຍ້າເດີນີ້ ເຂົາສີດຫຍ້າມາແລ້ວ ເຂົາສີດຫຍ້າແລ້ວ ເຂົາຍັງບໍ່ທັນໄດ້ປູກ ເຂົາຊິຈົ່ງໄວ້ປະມານ 3-4 ມື້ເນາະ. ເຂົາແຕ່ສີດມານີ້ກໍຊິປະມານ 2-3 ມື້ແຫຼະ ກໍພໍດີຫຍ້າຂອງເພິ່ນກໍຍຸບແລ້ວ ຂອງເຮົາສີດຫຍ້າ ສີດຫຍ້າແລ້ວປຶບກໍພໍດີປູກປັບ ເພາະວ່າພາເຮົາໄປໄຖນາຊ່ອຍເພິ່ນແດ່. ໄປ ເປັນແນວໃດກໍຕິດຕາມເບິ່ງພໍ່ແມ່ພີ່ນ້ອງ ເວົ້າສູ່ຟັງເນາະ. ບັນຍາກາດມື້ນີ້ກໍຊິໄປຫາເສື້ອໜູ ວ່າຊິໄດ້ຫຼືບໍ່ໄດ້ກໍຕິດຕາມເບິ່ງ. ເອົາໝັນເດີ ເອົາໝັນໄປເສີເນາະ ອາຫານມັນກໍເປັນໝັນ. ລອງເບິ່ງວ່າຊິເປັນແນວໃດ ໄປເສີຢູ່ເທິງພຸ້ນ ບ່ອນນ້ຳ ແຖວແຄມຫ້ວຍວ່າແລ້ວກໍໄປເລາະເບິ່ງບ່ອນມັນເໝາະສົມ ໄປເສີ. ກໍຊິພາ FC ທຸກຄົນໄປເບິ່ງນຳກັນເນາະ ວ່າຊິໝານບໍ່ ຫຼືວ່າແນວໃດ. ຄລິບນີ້ກໍຄືໄປຫາເສື້ອກັບ ກະພຸ້ນແຫຼະ ຮອດຕອນກິນເຂົ້າກິນນ້ຳພຸ້ນແຫຼະ. ຕາມເບິ່ງນຳກັນວ່າຊິມີຜູ້ໃດກິນແດ່ມື້ນີ້. ນີ້ເຂົາຂ້າຫຍ້າໝົດແລ້ວນີ້ ແນມລົງໄປນີ້ ປູ້ນ ບ້ານຄົນເດ້ ທົ່ງນາເຂົາ ບ່ອນອັນ ບ່ອນແປນໆ ມີນ້ຳນະ ຂຽວໆ. ອັນນີ້ກໍຈະເປັນຊາຍຮ່ອງນ້ຳ ຕົ້ນກ້ວຍຫຼາຍ ມີແຕ່ຕົ້ນກ້ວຍປ່າ. ຂ້າງນັ້ນກະ ເພິ່ນປູກໝາກກາເຟແລ້ວຄັນ. ດຽວໄປເບິ່ງບ່ອນຕອນທີ່ວ່າເຮົາເຊີກະລັບນຳກັນເດີທຸກຄົນເດີ. ເຫັນມັນຢັນປີກເປີໄມ້ຄຸຫຍາບໆລົງມາ. ດຽວພາເບິ່ງກ່ອນ ຍັງມີທັນເດ້. ເຫັນບໍ່ລົດ? ໂອ້ ມັນເຫົ່າໂກນແລ້ວ. ເອົ້າ ຕອນມຶງເຫັນເດ້ ມັນເປັນແລ້ວເຫຼີ? ເຫັນກະໂຕມັນນະ. ເອີ ຍັງເທີກະເລັນ ມີກະເລັນກັບກະແຕມັນຂຶ້ນຢູ່ນີ້. ເບິ່ງໃນຕົ້ນໄມ້ ຕົ້ນໄມ້ຫຼາຍ. ດຽວລອງໄປຫາເບິ່ງບ່ອນເຊີ ບ່ອນເຊີກະລັບກະໜູກ່ອນ ກະລັບກະໄນ. ວ້າ ມັນຢັນແບບ ຢັນອັນນີ້ຕົກເລີຍ. ບັນຍາກາດເທິງພູ ມາສາມຄົນມື້ນີ້ກໍໄດ້. ມາແມ່ກະລັບ. ອັນນັ້ນເດີພີ່ນ້ອງ ຖ່າຍບັນຍາກາດເດີ ເບິ່ງຊິໄປເຊີກະລັບມື້ນີ້. ເອົາມັດນີ້ ເຊີກະລັບມີ 10 ອັນ. ເຮັດດີຈັງບັງ. ເອົາຈັກອັນ ດຽວກ່ອນ. ເລື່ອງນີ້ແລ້ວ. ອຸ້ຍ ມັນຊິມີບ່ອນເຊີບໍ່ນີ້ ມາຕິດຕາມເບິ່ງ. ເຮັດດີຈັງວະ ກໍບໍ່ຈັກໄດ້ຊິເວົ້າດອກ. ຢ້ານມັນອັນນີ້. ໄດ້ກິ່ນມັນຫອມ ເປາະເປີອອກ ມັນກໍຊິຫອມໃໝ່. ມັນມີໂລດບໍ່ແຂງເນາະ? ຄືເຊີ ຖົງເຊີກໍໄດ້ ມາເຮົາຢູ່ເຊີແລ້ວເຮົາຈັ່ງອັນນັ້ນນະ. ຖົງເຊີ ເຊີຜູ້ເຈົ້າເອງນີ້ແຫຼະ. ວ່າແຕ່ຕອນຍ່າງຂຶ້ນມານະ ມັນຊິມີເຫີແຕ່ເຫີແຕ່ນະບໍ່? ມັນກໍຄັນເຮີແຕ່ເຮັດດີຈັງເລີຍ. ເຮັດດີຈັງບັງ. ລໍກ່ອນ. ເອົາອອກ. ເລີດ. ເຮັດດີຈັງ. ເຂົາບໍ່ຈັກແນວຊິເວົ້າດອກ. ໂຄດຄັນນຸ່ງຄົບ. ນີ້ ຍາມຖືໂທລະສັບໃຫ້ຖືນິ່ງໆແບບນີ້. ມັນຕີ ຍາມຖ່າຍ ກໍຕ້ອງກໍນິ່ງໆແຫຼະມື້ນີ້ ເຫັນບໍ່? ມັນຕີເອງນະ. ພາກັນມາເຊີ ມື້ນີ້ກະຊິໄດ້ຫາມນ້ຳຫາມອັນນີ້ໄປ. ກົກໄມ້ທີ່ເຮົາເຫັນກະຮອກກະແຕຢູ່ບ່ອນນີ້ ວ່າຮອດເຢັນຄັກອີ່ຫຼີອັນນີ້ນະ ເຢັນ ເຢັນແຮງ. ແຕ່ວ່າມັນຊິເປັນຕາເຊີບໍ່ ຕາມຫຼືບຫີນນະທຸກຄົນ. ໄປ ຂຶ້ນກ່ອນຈະຫຼຸດ. ຕົ້ນໄມ້ເຫັນບໍ່? ຕົ້ນໄມ້ນີ້ມີແຕ່ຕົ້ນຂຽວໆເລີຍ ເພາະວ່າມັນຢູ່ແຄມນ້ຳ. ເພິ່ນເລີຍຊິໝານມື້ນີ້ ເອົາ ເພິ່ນເລີຍຊິຖາກຈັບ ມາລໍລຸ້ນນຳກັນ ລໍລຸ້ນນຳກັນເບິ່ງ. ຕາມຫຼືບຫີນນີ້ມັນຊິມີອັນນັ້ນເນາະ ຖ້າມັນຢູ່ກະດີນະທຸກຄົນ. ຄ້າຍແບບເຮົາໄປທ່າປາງທອງເນາະ ທ່າປາງທອງກະຊິນ້ຳໄຫຼແບບນີ້ແຫຼະພີ່ນ້ອງ. ກໍອັນ ເພິ່ນຕໍ່ທໍ່ນ້ຳມາ ຂຶ້ນຮອດເທິງ. ຕອນເຂົາຂຶ້ນມາ ມັນຂຶ້ນ ມັນແດງເບິດ. ຍັງມີຮອດບ່ອນອັນນັ້ນຊ້ຳ ມັນໄມ່ມີບ່ອນເຮົາຈະໄປຫາເສື້ອກະລັບ ເສື້ອກັບໜູຫະ ມັນນີ້ເປັນຕາເສື້ອເນາະ ເຫັນບໍ່? ມີແຕ່ບ່ອນຂີ້ຫີນບ່ອນນັ້ນ ແຕ່ວ່າ ບັດເຮົາຊິມາຢາມມັນຕິທຸກຄົນ ມັນຢູ່ໄກເນາະ ໄກ ບັດເຮົາຊິມາຢາມແລ້ວມັນຊິຍາກ ເພາະວ່າເຮົາກໍຕ້ອງເຮັດວຽກແຕ່ເຊົ້າແດ່. ວ່າຈະຫຼຸດບືນ ອຶກກະທຶກລຶກໜອງເຮົາ. ຊາຍມັນຢູ່ໂຕ່ງເນາະ. ຢ້ານມັນທຸດບ່ອນນີ້ໄມ່ຈັກ. ລົງໄປພຸ້ນ ສູງເຕີບນະທຸກຄົນ ຂຶ້ນມານີ້ ມີແຕ່ຕົ້ນໄມ້ທີ່ວ່າຂຽວໆເລີຍໂລດ. ຄືຊິຮອດບ່ອນທີ່ວ່າຂັງນ້ຳ ລຸງເພິ່ນຂັງນ້ຳໄວ້ ແລ້ວກະປ່ອຍນ້ຳລົງມາ ນີ້ ເອົາທໍ່ມັດ ດຽວເພິ່ນຈະເອົາທໍ່ເຍີມາ ແລ້ວກະທົດເສື້ອຕົວນ້ອຍ. ກໍຄືຊິຮອດແລ້ວແຫຼະ. ມີຮູ້ວ່າເພິ່ນເລີຍຊິເປັນພາກຈັບຜູ້ທຳອິດຂອງຄລິບ. ມາເບິ່ງນຳກັນ ມີແຕ່ສີຂຽວ ສວຍສົດງົດງາມ. ໂອ້ ແຖວນີ້ກໍງ່າໄມ້ຫັກທັບໝົດເລີຍ. ທໍ່ມັນກໍຊິລອດໄປຕາມໄມ້. ເອົາໄປເອົາມາມີເຫັນຮອດບ່ອນຊິເຊີກັນລະ. ໂອ້ຍ ໂງ່ນຫີນຕົວນີ້ຄັກເນາະ. ນ້ຳຫາດ. ໂອ້ ນ້ຳຕົກ ນ້ຳຕົກ. ບ່ອນນີ້ບໍ່? ຢູ່ເຊີບ່ອນນ້ຳໄຫຼ? ຈະເຮັດຕາຂ່າຍໄວ້. ແນວນັ້ນ ພວກນີ້ແຫຼະມາຖົມ. ມຶງໜ້າຈະຫຼຸດ ຢ່າປ້ອນຕີນລົງໄດ໋. ເຮົາຈະຢູ່ນີ້ໄດ໋ນ້ຳນີ້. ນີ້ຢາກຂຶ້ນສາຍນ້ຳຕົວນີ້ ມັນຊິສຸດໄປ. ເວລາມານີ້ແລ້ວກໍມາໂຕນຊຸນີ້ເນາະ. ຕົວນີ້ຝົນຕົກກໍໃສ ແຕ່ຕົວນີ້ຝົນຕົກເປັນສີແດງເລີຍ. ນ້ຳມັນເວເຂົ້າມາ. ເປັນສາຍຕົວນີ້ ສາຍ ຕົວນີ້ຈົນອັນນັ້ນໝົດເນາະ. ມາເພິ່ນຄ້າງໄວ້ທຸກຄົນ. ແດງເລີຍ ຕົວນີ້ບໍ່? ຢ້ານມັນມາແຕ່ໄຮ່ເຂົາໄມ່ຈັກ ຢ້ານມັນມີທາງນະຢູ່ເທິງ. ນ້ຳໄຫຼ ນ້ຳໂຕນຕາດ. ໂອ້ ຜາໝໍ້ນ້ອຍໆນີ້ຂຶ້ນມາຮອດເທິງພຸ້ນນະ. ໄປທຸກຄົນ ໂອ້ ຫາບ່ອນຊິເຊີກັບກະຍາກຫຼາຍ. ເຊີໄດ້ ແຕ່ວ່າບັດຊິຢາມຫັ້ນ ມັນກະຊິຍາກແດ່ ແລ້ວກະບັດເຮົາຊິມາ ໜຶ່ງ ບ່ອນເຮົາຊິມາຢາມ ສອງ ມັນເສັງວ່າມັນຊິຖືກບໍ່ ເພາະວ່າມັນຊຸ່ມແຮງເນາະ. ໄປ ເຮົາຂຶ້ນພີ້ບໍ່? ຍັງຄົງຂຶ້ນ. ເຮັດດີຈັງວ່າ. ຕົວນີ້ເລີຍກິນໄດ້. ຜັກກູດ. ເຮັດດີຈັງບາງ. ໄປທຸກຄົນ ດຽວໄປເບິ່ງບ່ອນຫາເສີກກະລັບໜູກ່ອນ. ເອົ້າ ອັນນີ້ຄືແປ້ນຄັກແທ້ນີ້. ຫຶ ປ້າ ມີແມ່ນບ່ອນເຂົາມາຫາຢູ່ຫາກິນ ແລ້ວເຂົາມາຢູ່ນີ້ໄປຈັກນີ້ ກອງພື້ນນີ້ ບ່ອນຢູ່ບ່ອນເຊົາເຂົານີ້. ໂອ້ ປ້າຕິໂທ ໂຫດ ໂຫດແຮງ. ເບິ່ງໃນເສັ້ນທາງ ເສັ້ນທາງ ມີແຕ່ລົດຟອດ ລົດໄຖເຫຍື້ອໄດ້ຂຶ້ນມາ. ຫຶ ປາໂຕ ເຂົາວ່າຊິຕັດເອົາໃໝ່ ລົດຟອດເຂົາຊິເອົາ. ປາໂຕ ຂຶ້ນໄປໄດ້ແນວ ຫຼືວ່າທີ່ເຂົາມາຫາຕັດໄມ້ນະທຸກຄົນ. ບໍ່ເດີ ເລົາໄຫອັນນີ້. ໂອ້ ເລົາໄຫໄກ່ໂຕ. ໂອ້ ເຂົາຕ້ອງມີແນວມາບູຊາເນາະ ບໍ່ໄດ້ລົບຫຼູ່ເດີ. ພາມາເບິ່ງ ປະ ໂອ້ ມີຂອງສັກ ຄລິບນີ້ຂໍເຮີໄດ້ຈັກ 1000 ວິວກໍພໍ ມີຂໍຫຼາຍ. ນັ້ນແຫຼະ ຈັ່ງວ່າງົງເລີຍເນາະ. ຄັນລົດໄຖນີ້ກໍຂຶ້ນໄດ້ຢູ່ ແຕ່ຕ້ອງໃຊ້ວິນແລ້ວບັດນະ ສູງແຮງ. ເຮົາກໍມີເຄີຍຂຶ້ນມາຮອດພີ້ຈັກເທື່ອເດ້ພີ່ນ້ອງ. ປາດໂທ້ ກົກໄມ້ນີ້ ແຕ່ນີ້ແປນເອີເຕີດເລີຍ. ອັນນີ້ຕິດກົກໄມ້ນີ້ ເອົາເຮັດເສົານີ້ຕິ ຊັ້ນນີ້ໄດ້ແນ່ເນາະ. ເນາະ ບ່ອນນີ້ມັນເພງເລີຍເດ້ບ່ອນນີ້ຮະ. ແມ່ນຢູ່ ແຕ່ແບບເຮັດໝູ່ບ້ານໜຶ່ງນີ້ກະເນາະ ເຂົາດຶງໄປເນາະ. ເອີ ພຸ້ນແຫຼະ ຜູ້ດຶງມາແຕ່ພຸ້ນແຫຼະ. ດຶງເລີຍ. ໄປທຸກຄົນ ນີ້ຮອຍລົດເຂົາແກ່ໄມ້ ແປນຈ້າງປ້າງ ມັນກໍຊິສູງຂຶ້ນໄປອີກ. ອັນນັ້ນຄືພັກສຸດທ້າຍ ສຸດທ້າຍເຮົາໄມ່ຂຶ້ນເນາະ ເພາະວ່າມັນຊິສູງແຮງ. ພຸ້ນ ເພື່ອຊິຂຶ້ນໄດ້ພຸ້ນ ສຸດທ້າຍພຸ້ນ ເຖິງພຸ້ນ. ເບິ່ງຕົ້ນໄມ້ ເອົາມາຕັດນີ້ໄດ້ແລ້ວເນາະ ຊິຫາໃຊ້. ໂອ້ ພິລຶກຢູ່ເດ້ ມີແຕ່ໄມ້ເຍີະໆ ພໍ່ແມ່ພີ່ນ້ອງເອີຍ. ເຂົາບໍ່ຕັດໜໍ່ໄມ້ຕົວ ນີ້ເຂົາເລີຍ ເອີ ປູກໄດ້ເດ້ນີ້ ນີ້ເດ້ ປູກຕົ້ນໝາກກະເພນະ. ຄືບໍ່ເຫັນໝອກ ຄືເຮົາເຫັນມັນແທນ ເອົາເປັນເພິ່ນລະລຸດ ເປັນຫຍັງ ເປັນເພິ່ນ ຖ້າກິນ ຖ້າກິນ ເຈີອັນນີ້ບໍ່? ອັນນີ້ບໍ່? ອີ ມັນຄືມີອອກລຸດ ບໍ່ອອກ ບໍ່ອອກ. ເບິ່ງ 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 ມັນເຮັດ ເລືອດອອກບັດນີ້. ເອົ້າ ເອົ້າ ເລືອດອອກ ເລືອດອອກບໍ່ເຊົາບັດນີ້. ໂອ້ຍ ຢ່າເດີ ໄປ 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 ປົບ ປົບ. ເອົາ ແມ່ນແລ້ວບໍ່ນີ້? ມັນຄືນ້ອຍແທ້ວະ. ແປັບ ຫຶ ຫາງາມໝາກກະທຸນກໍມີເຫັນຊ້ຳ ນ້ອຍໆເນາະ. ຢ່າດື້ ບັນຍາກາດຢູ່ເທິງເຮົາຫາບ່ອນທີ່ວ່າຈະເສີກກະລັບກໍໄມ່ມີ ພໍ່ແມ່ພີ່ນ້ອງ. ເຮົາມົນອອກມາແຕ່ປ່າແຫຼະ ກະຖາກຈັບໝໍ້ຫຼຸດ. ປະ ອັນນີ້ຄືເຄື່ອງປັ່ນຂອງເພິ່ນເນາະ ເພິ່ນຈະປະໄວ້ນີ້. ປາໂທ້ ຕົ້ນໝາກສາລີເພິ່ນຈະປູກໄວ້. ປະ ເພິ່ນຈະປະໄວ້ເທິງນີ້ເລີຍ ຕົ້ນໝາກສາລີ. ມີຫົວບ່ອນນີ້ຊິລົງໄດ້ບໍ່ ພໍ່ແມ່ພີ່ນ້ອງ? ເພິ່ນເລີ່ມປູກຄືກັນເນາະແຖວນີ້. ນີ້ ຕົ້ນກາເຟ. ຕາສະອອນຫຼາຍ ໝາກເຜັດກໍໄດ້ ມີແຕ່ໝາກບັກເຍີເນາະ. ສະແດງວ່າເຂົາເອົາສຽມໃຫຍ່ໆມາຂຸດ ໝາກເຜັດນີ້ບໍ່? ວັນແລກທີ່ໄດ້ເກີດ ຕ້ອງໄດ້ເຫັນ ຕ້ອງໄດ້ເປີດ ທຸກສິ່ງຢ່າງທີ່ໄດ້ມາ. ໄດ້ເພິ່ນນະຮະ? ຫຶ ແຕ່ວ່າເຮົາຢຽບມັນແຫຼະ ທາດມາໃສຊິມາກິນຄົນ? ທາດກະຕັ້ງຢູ່ກະວັດພຸ້ນແຫຼະ. ບໍ່ແມ່ນ ທາບ ທາບ. ຮະ? ທາບ. ເອີ ທາດກໍຢູ່ວັດພຸ້ນ. ທາບ ທາບ ທາບບໍ່? ເອີ ທາບ. ອາໂຢ ຂ້ອຍບໍ່ຮູ້ຈັກແນວຊິເວົ້ານຳເຈົ້າດອກ ບ່າວລຸດ. ໂອ້ ທາງດີມັນກໍມີຍ່າງ. ຕາຍ ຕາຍແບບນີ້. ເອົ້າ ລົງໄປຫາເສີບ່ອນເສີກະຫຼັບອີກກ່ອນ. ມັນຊິເຫັນບໍ່ ຫຼືວ່າແນວໃດວະ? ມີດອກ ທາກຢູ່ລຸ່ມພີ້ນະ. ຫຶ? ເບິ່ງໄດ້ຕົກເງົາໄມ້ເດ້. ເຈົ້າຜູ້ ລົງລຸ່ມພຸ້ນເດ້ ຈະຫຼຸດ ຫຼຸດ ລົງລຸ່ມພຸ້ນເດ້. ມັນຊິລົງໄດ້ຢູ່ຫັ້ນ. ໂອ້ຍ ສູງແທ້. ສຽວ ສຽວ ຈະຫຼຸດ ສຽວ. ກັບ ກັບ. ສຽວໃສ່ຕິ່ງ. ຖ້າເບິ່ງບັນຍາກາດໃນຕອນທີ່ວ່າເຮົາກິນເຂົ້າກິນນ້ຳໃນຊ່ວງແລງໆພຸ້ນແຫຼະ ພໍ່ແມ່ພີ່ນ້ອງ. ຕອນນີ້ກໍຄືໄປຫາເສີບ່ອນອັນເສີໜູນີ້ກໍມີໄດ້ ຫາຍາກເນາະ. ແຖວຫ້ວຍແຖວຮ່ອງນີ້ຄືວ່າເສີມີໄດ້ເລີຍ. ກໍມີແຕ່ວ່າມື້ໜ້າພຸ້ນແຫຼະ ຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງ. ມື້ນີ້ກໍຊິຫາໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນປາກ່ອນ ແລ້ວຈຶ່ງວ່າກັນເມີເນາະ. ມື້ນີ້ກໍສ່ຳໂຈນແຫຼະເນາະ ສ່ຳເປັນຄົນປ່າ ມີໂນດມີເຂົາຄັກແນ່ ພໍ່ແມ່ພີ່ນ້ອງ. ຂໍໂທດຂໍອະໄພຫຼາຍໆເດີ. ມື້ໜ້າລົງໄປລຸ່ມແລ້ວຊິແທໂນດແທເຂົາອອກໝົດເນາະ. ເປັນຄົນບ້ານກ່ອນ ພໍ່ແມ່ພີ່ນ້ອງ. ຕອນນີ້ຂໍເປັນຄົນປ່າ ສ່ຳສາເຮັດວຽກເຮັດງານແລ້ວ. ຖ້າເບິ່ງໃນຕອນທີ່ກິນເຂົ້າຍາມແລງເດີ. ມື້ນີ້ກິນແກງປາດຸກເດີ ມື້ນີ້ເສີຜັກ ເສີຍອດຜັກນຳກັນ. ນອນຢູ່ປ່າຢູ່ດົງຄືເກົ່າ. ບັນຍາກາດບ່ອນຢູ່ບ່ອນນອນນີ້ກໍຊິປະມານນີ້ເລີຍ. ກໍຊິຄືຊິແລ້ວແລ້ວແຫຼະ. ນີ້ເມນູໝາກຫຸ່ງ. ມືດຄຶ້ມເລີຍເດ້ ມືດອຶຄືເລີຍຕອນນີ້. ມືດໆ ໄມ່ມີແສງເລີຍ ປູ້ນ ມີແຕ່ແສງໄຟຢູ່ລຸ່ມພຸ້ນລະ. ນີ້ກໍບ່ອນຢູ່ບ່ອນເຊົາ ຝົນຕົກມານີ້ກໍຍ້ອຍເລີຍແຫຼະ. ອີແມ່ຊິຕັກແກງ. ໂອ້ຍ ຄັນມີດັງໄຟກ່ອນ ນັ່ງໄມ່ໄດ້. ເປັນຫຍັງ? ຍຸງກັດ. ຂວັນພຸ້ນ ຕົວນັ້ນກໍຂວັນຕວດໆ. ແກງຜັກ ບໍ່ແມ່ນແກງປາດຸກເດ້ ແກງຜັກ. ປາດຸກໝົດແລ້ວ. ເອົານ້ຳແດ່ ສົດນ້ຳ. ກິນກັບປາກໍມີແຊບອີກ. ຂະໜາດຢູ່ໂຄກຢູ່ອັນພູນີ້ ມີປາດຸກເສີຍ ປາດຸກ 99 900 ປາດຸກ 900 ມີຮອດພັນ. ມາ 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 ປ້າດໂທ້ ມາເດີ ມາກິນເຂົ້ານຳກັນ ເປັນຕາແຊບອ້ອຍລ່ອຍນີ້ ອາຫານ ອາຫານ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ ແກງປາ ແກງປາ ແກງປາດຸກ ປາດຸກ 900. ໂອ້ຍ ບໍ່ໄດ້ໃຫ້ເນາະ. ຕັ້ງໄດ້ຂາຍ ຂຸດປາໝຶກ. ພໍ່ແມ່ພີ່ນ້ອງ ກໍຊິປະມານສ່ຳນີ້ແຫຼະເນາະ ກິນເຂົ້າກິນນ້ຳໄປແລ້ວກໍແລ້ວແຫຼະ ມີແຕ່ຊິນອນພັກຜ່ອນ ແລ້ວກໍຕົ້ມນ້ຳໄວ້ກິນມື້ອື່ນ. ມື້ນີ້ກໍຂອບໃຈທີ່ຮັບຊົມ ແລ້ວກໍຕິດຕາມວິດີໂອມາໂດຍຕະຫຼອດເນາະ ຂອບໃຈຫຼາຍໆພີ່ນ້ອງ. ນີ້ຕົ້ມນ້ຳກະຕົ້ມໄວ້ກິນມື້ອື່ນເນາະ ເພາະວ່ານ້ຳໄຫຼມາແຕ່ພູ ເຮົາກໍຕ້ອງໄດ້ຕົ້ມກ່ອນເນາະ. ຕົ້ມໃສ່ໝໍ້ໜຶ່ງ ເຕັມໝໍ້ໜຶ່ງນະ. ປະມານນີ້ແຫຼະ ຂອບໃຈຫຼາຍທຸກຄົນ. ນອນກ່ອນບາດນີ້ ໄດ້ເວລາແລ້ວ. ໂອ້ ນີ້ ກາງມຸ້ງ ກາງມຸ້ງຮຽບຮ້ອຍ.